ທຸກຄົນຮູ້ຫຼືບໍ່ວ່າລັດຖະບານລາວເຮົາສົ່ງເຈົ້າໜ້າທີ່ລະດັບໃດມາສົ່ງພີ່ນ້ອງກູ້ໄພໄທຈົນເຖິງດ່ານວຽງຈັນ ໜອງຄາຍ? ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ຈະພາທຸກຄົນຍ້ອນຫຼັງໄປໃນເຫດການມື້ວານນີ້ນັ້ນເອງເນາະ. ຫຼາຍຄົນກໍຮູ້ແລ້ວແຫຼະ ໂອ້ຍ ທາງລັດຖະບານລາວເຮົາຈັດຂະບວນສົ່ງກູ້ໄພໄທຢ່າງຍິ່ງໃຫຍ່. ໃນຂະບວນນັ້ນມີລົດເຖິງ 25 ຄັນ ແລ້ວກໍມີລົດບັສ ຫຼືວ່າລົດເມເຖິງສາມຄັນ ແລ້ວກໍມີທັງລົດກູ້ພອກກູ້ໄພ ລົດຂອງພໍ່ແມ່ປະຊາຊົນ ອ້າຍນ້ອງ ພະນັກງານ ທະຫານ ຕຳຫຼວດ ແລ້ວກໍມີຄຳສັ່ງໃຫ້ປິດທຸກຖະໜົນທຸກສີ່ແຍກໃນຊ່ວງທີ່ຂະບວນນີ້ພັດຜ່ານໄປ. ເຂົາເຈົ້າທຳເໝືອນກັບວ່າກູ້ໄພໄທເປັນແຂກບ້ານແຂກເມືອງ ເໝືອນກັບຕົວແທນລັດຖະບານໄທມາຢ້ຽມຢາມຖາມຂ່າວຝັ່ງລາວ ເຮັດແບບນີ້ເລີຍ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍໜ້າຈະມີລົດນຳຂະບວນພ້ອມ ທ່ານຜູ້ຊົມເອີຍ. ແລະ ຫຼາຍຄົນກໍຮູ້ວ່າ ໂອ້ ລັດຖະບານລາວຈັດສົ່ງໃຫ້ ລັດຖະບານລາວໃຫ້ກຽດຫຼາຍ. ແລ້ວບັດນີ້ລັດຖະບານລາວນີ້ຂັ້ນໃດ ລະດັບໃດ ເປັນຜູ້ທີ່ມາສົ່ງດ້ວຍຕົນເອງ? ເຊິ່ງຄລິບນີ້ຂ້ອຍໄປຊອກຫາຂໍ້ມູນຂ່າວສານໄດ້ມາແລ້ວ ທ່ານຜູ້ຊົມເນາະ. ດ້ວຍຜົນງານອັນຍິ່ງໃຫຍ່ ດ້ວຍນ້ຳໃຈເຕັມໄປດ້ວຍໄມຕີຈິດຂອງພີ່ນ້ອງກູ້ໄພແຫ່ງປະເທດໄທ. ຂໍເອີ່ຍຊື່ຄຳນີ້ນະ, ບໍ່ເອີ່ຍຊື່ກູ້ໄພນັ້ນກູ້ໄພນີ້, ຄືເອີ່ຍຊື່ວ່າກູ້ໄພຂອງຝັ່ງໄທກໍແລ້ວກັນ, ມັນກວມລວມໝົດເລີຍ ທ່ານຜູ້ຊົມເນາະ. ດ້ວຍຜົນງານປະຈັກຕາ, ຕອນມານັ້ນກໍຄືວ່າມາແບບທຳມະດາ, ແຕ່ທາງກອງທັບກໍໃຫ້ການສະໜັບສະໜູນໃນກອງທັບລາວ ໃຊ້ເຮລິຄອບເຕີມາຮັບມາສົ່ງເນາະ. ຕອນນັ້ນແມ່ນກອງທັບເປັນຜູ້ຄວບຄຸມກັບເຈົ້າເມືອງເຈົ້າແຂວງໄຊສົມບູນ ທ່ານຜູ້ຊົມ. ຫຼັງຈາກກູ້ຊີບກູ້ໄພໄປຫຼາຍມື້ຕໍ່ຫຼາຍມື້, ລັດຖະບານກໍເລີ່ມເບິ່ງເຫັນ, ເຖິງແມ່ນວ່າທາງພາກລັດຖະບານບໍ່ອອກມາເຄື່ອນໄຫວກ່ຽວກັບເລື່ອງນີ້, ຫຼາຍຄົນກໍຖາມວ່າເປັນຫຍັງນາຍົກບໍ່ອອກມາເຄື່ອນໄຫວ, ເປັນຫຍັງກະຊວງຈຶ່ງບໍ່ອອກມາເຄື່ອນໄຫວເນາະ? ເພາະວ່າເລື່ອງນີ້ມັນເກີດຂຶ້ນຢູ່ທາງທ້ອງຖິ່ນ. ຖ້າຫາກວ່າເຈົ້າໜ້າທີ່ທ້ອງຖິ່ນຍັງສາມາດຄວບຄຸມໄດ້ຢູ່, ທາງຝ່າຍຜູ້ຫຼັກຜູ້ໃຫຍ່ຂັ້ນລັດຖະບານ ເພິ່ນກໍບໍ່ອອກມາສະແດງອາການເນາະ, ແຕ່ວ່າເຂົາເບິ່ງເຂົາຮູ້. ຄັນກໍລະນີວ່າມັນເໜືອການຄວບຄຸມຂອງທາງແຂວງທາງຈັງຫວັດ, ເຂົາກໍຈຶ່ງຈະລົງມາຊັ້ນນະ ທ່ານຜູ້ຊົມ. ໃນເມື່ອທາງກູ້ໄພລາວໄທກັບຈັງຫວັດ ກັບເມືອງ ກັບແຂວງ ສາມາດຄວບຄຸມກັນໄດ້, ສາມາດເຮັດກັນໄດ້, ສາມາດດຳເນີນການໂຕນີ້ໄດ້, ທາງລັດຖະບານເຂົາກໍປ່ອຍໄປເນາະ, ປ່ອຍໄປ. ແຕ່ບໍ່ແມ່ນວ່າເຂົາເຈົ້າບໍ່ໃສ່ໃຈເດ້ເນາະ. ເປັນຫຍັງຈຶ່ງວ່າເຂົາເຈົ້າໃສ່ໃຈເນາະ? ບາງຄົນວ່າເຂົາເຈົ້າບໍ່ໃສ່ກັນ. ຄັນເຂົາເຈົ້າບໍ່ໃສ່ໃຈນີ້, ໜຶ່ງມາ ນາຍົກລັດຖະມົນຕີກໍຄົງບໍ່ສົ່ງໜັງສືຂອບອົກຂອບໃຈໄປຍັງນາຍົກລັດຖະບານ, ນາຍົກລັດຖະມົນຕີຂອງປະເທດໄທ. ແລ້ວອີກຢ່າງໜຶ່ງ, ຄັນກໍລະນີວ່າທາງລັດຖະບານເຮົາບໍ່ໃສ່ໃຈ, ເຂົາກໍຄົງບໍ່ຈັດລົດເມ, ລົດເມສາມຄັນນີ້ໄດ້ມາຈາກລັດຖະບານລາວເດ້ ທີ່ມາສົ່ງ. ທີແລກຂ້ອຍກໍຄິດວ່າຂອງກູ້ໄພ, ບໍ່ແມ່ນເນາະ, ໄດ້ມາຈາກສຳນັກງານນາຍົກລັດຖະມົນຕີພຸ້ນໃດ໋, ລົດເມສາມຄັນນີ້ນະ. ແລ້ວຊ້ຳບໍ່ໜຳ, ເຈົ້າຮູ້ບໍ່? ຄົນທີ່ມາສົ່ງກູ້ໄພໄທເຖິງໜ້າດ່ານ, ເພິ່ນເປັນຮອງລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ເປັນຮອງລັດຖະມົນຕີຢູ່, ແຕ່ວ່າເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ຫ້ວຍ, ເປັນເຖິງຂັ້ນຫົວໜ້າສຳນັກງານນາຍົກລັດຖະມົນຕີ. ຕຳແໜ່ງບໍ່ທຳມະດາໃດ໋. ມອບລົດເມໃຫ້ແລ້ວສາມຄັນຍັງບໍ່ພໍນະ, ຍັງມາສົ່ງດ້ວຍຕົນເອງເລີຍເນາະ ທ່ານຜູ້ຊົມ. ເພາະວ່າທາງນາຍົກລັດຖະມົນຕີຂອງພວກເຮົາໜ້າຈະຕິດພາລະກິດບໍ ຢູ່ທາງໃດ ເຫັນເດີນທາງໄປຕ່າງປະເທດຢູ່ເນາະ, ແຕ່ວ່າໃຫ້ຜູ້ນີ້ເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ເພິ່ນມີຊື່ສຽງຮຽງນາມວ່າຈັ່ງໃດ? ດຽວຈະອ່ານສູ່ຟັງເນາະ. ອີງຕາມໜັງສືພິມພັດທະນາ ທ່ານຜູ້ຊົມ, ທາງການລາວສົ່ງທີມກູ້ໄພໄທທີ່ດ່ານຂົວມິດຕະພາບລາວໄທແຫ່ງທີ 1 ຫຼັງຈາກສຳເລັດພາລະກິດຊ່ວຍເຫຼືອຄົນຕິດຄ້າງຖ້ຳຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ວ່າຊັ້ນເດ. ໃນວັນທີ 8 ມິຖຸນາ 2026 ນີ້, ທາງການລາວສົ່ງທີມກູ້ໄພສາຍທານ ກູ້ໄພເມດຕາທຳຂອງໄທກັບປະເທດ ພາຍຫຼັງສຳເລັດພາລະກິດຊ່ວຍເຫຼືອຄົນຕິດຖ້ຳ, ຄົນຕິດຄ້າງຖ້ຳ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ໂດຍການໃຫ້ກຽດສົ່ງທາງຄັ້ງນີ້ໂດຍທ່ານ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຂໍໃຫ້ທຸກໆທ່ານເດີນທາງປອດໄພໂດຍສະຫວັດດີພາບ. ປາດໂທ້ ທ່ານຜູ້ຊົມ, ດັ່ງທີ່ທຸກຄົນເຫັນຢູ່ໃນຮູບພາບນັ້ນແຫຼະທ່ານຜູ້ຊົມ, ໜ້າຈະເປັນທ່ານທີ່ໃສ່ແວ່ນຕານັ້ນລະ, ທ່ານທີ່ໃສ່ແວ່ນຕາ. ເພິ່ນມາແລ້ວກໍຍັງມີທັງອັນນ່າ ພະນັກງານເນາະ ທີ່ກ່ຽວຂ້ອງ, ພາກສ່ວນທີ່ກ່ຽວຂ້ອງມານຳ, ເຊິ່ງກໍໄດ້ຈັບມືຖືແຂນກັບອາຈານຕິງລີ. ໂອ້ໂຫ ເຊິ່ງເພິ່ນບໍ່ໄດ້ຖືໂຕເດ້, ເພິ່ນເປັນເຖິງຫົວໜ້າສຳນັກງານຫ້ອງວ່າການນາຍົກລັດຖະມົນຕີ. ເພິ່ນແຮ່ງດີອົກດີໃຈດ້ວຍຊ້ຳໄປ ທີ່ຮີໂຣຂອງຊາວລາວ ແລະ ຊາວໄທ ເສຍສະຫຼະເວລາມາເຮັດເພື່ອຄົນລາວນະ, ແທນທີ່ຈະໄດ້ເງິນກ້ອນໜຶ່ງກັບໄປໃສ່ນ້ຳມູກນ້ຳມັນເນາະ, ເພິ່ນກໍຍັງບໍ່ເອົາໄປ, ຍົກໃຫ້ທັງສອງຄອບຄົວນັ້ນອີກ. ດ້ວຍເຫັນຄວາມຈິງໃຈຂະໜາດນີ້ ທ່ານຜູ້ຊົມ, ສຳນັກງານນາຍົກລັດຖະມົນຕີຈຶ່ງບໍ່ນິ່ງນອນໃຈ, ຈຶ່ງຈັດສົ່ງໃຫ້ແບບຍິ່ງໃຫຍ່, ລົດເມສາມຄັນ, ແລ້ວຍັງສົ່ງມາໃຫ້ຮອດເຖິງດ່ານນີ້ນະ ທ່ານຜູ້ຊົມເອີຍ. ຄວາມຈິງແລ້ວເພິ່ນໄປຫາຢູ່ທາງໂຮງແຮມ ຫຼືວ່າໄປໝ່ອງທີ່ເຂົາທຳອູສູ່ຂວັນ ບໍ່ກ່າວອຳລາກັນຢູ່ຫັ້ນກໍໄດ້ບໍ່, ແຕ່ເພິ່ນບໍ່ໄປ. ເຮັດແບບນັ້ນມັນຄືວ່າບໍ່ອັນນັ້ນ, ເພິ່ນເລີຍສົ່ງມາຮອດດ່ານເລີຍ ທ່ານຜູ້ຊົມ, ຈັດຂະບວນຢ່າງຍິ່ງໃຫຍ່. ໂອ້ໂຫຍເນາະ, ກູ້ໄພໄທກໍຊາບຊຶ້ງອີ່ຫຼີແບບນີ້ນະ. ໃຜຈະໄປຄິດໄປຝັນວ່າກູ້ໄພ, ຄັນຊິວ່າລະກູ້ໄພທຳມະດາເດ້, ເປັນບຸກຄົນທຳມະດາ, ເປັນໜ່ວຍງານກູ້ໄພທຳມະດາ, ບໍ່ໄດ້ມາແບບຕາງໜ້າລັດຖະບານອີ່ຫຍັງຈັກຢ່າງ. ເວລາມາກໍຄືວ່າທາງແຂວງເພິ່ນຂໍທາງກູ້ໄພນະຄອນຫຼວງ, ກູ້ໄພນະຄອນຫຼວງເລີຍປະສານງານຫາກັນ. ແບບວ່າກູ້ໄພຕໍ່ກູ້ໄພປະສານງານຫາກັນ, ບັດເອົາໄປເອົາມານີ້ ມັນຍິ່ງໃຫຍ່ສ່ຳລະດັບລັດຖະບານ ແລະ ສ່ຳບໍ່ໜຳ ນາຍົກຕໍ່ນາຍົກກະສົ່ງຂ່າວ ສົ່ງຂ່າວຫາກັນອີກຕື່ມ, ຂອບອົກຂອບໃຈເຊິ່ງກັນແລະກັນ. ທາງອາຈານຕິງລີກໍລໍຖ້າຢູ່ວ່ານາຍົກທາງຝັ່ງປະເທດໄທຕອບຮັບຫຼືຍັງ ຫຼືວ່າເມີນເສີຍຢູ່ວ່າຊັ້ນເດ. ກໍບໍ່ເປັນຫຍັງ, ເພິ່ນຕິດພາລະກິດ, ຄັນເພິ່ນບໍ່ຄາພາລະກິດ ເພິ່ນກໍຄົງຈະຕອບກັບມາຢູ່ດອກ ທ່ານຜູ້ຊົມ FC ແຟນຄລັບເນາະ. ເອົ້າ ສຳລັບຄລິບນີ້ກໍຝາກຝັງລາຍງານໃຫ້ FC ແຟນຄລັບເອົາໄວ້ພຽງສ່ຳນີ້ກໍແລ້ວກັນເດີທຸກຄົນເນາະ. ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນກໍຢ່າກົດຂ້າມໂຄສະນາ. FC ແຟນຄລັບ ພີ່ນ້ອງຊາວລາວຊາວໄທ ມີຄຳຕຳໜິຕິຊົມແນວໃດ ຕໍ່ການເຮັດຄລິບ ຕໍ່ການອ່ານຂ່າວ ກໍສາມາດສົ່ງຂ່າວຕຳໜິຕິເຕືອນມາໄດ້ທາງໃຕ້ຄອມເມັນ. ເຊື່ອໝັ້ນວ່າຫຼັງຈາກເຫດການນີ້ຈົບໄປ ກໍຫວັງວ່າພີ່ນ້ອງຝັ່ງລາວຝັ່ງໄທກໍຍັງຈະໃຫ້ກຽດເນາະ ສະໜັບສະໜູນ ຊ່ວຍຕິດຕາມ ຊ່ວຍກົດໄລກົດແຊຊ່ອງຂອງຂ້າພະເຈົ້າຕະຫຼອດໄປຢູ່. ມີເລື່ອງລາວຂໍ້ມູນຂ່າວສານອີ່ຫຍັງເກີດຂຶ້ນຢູ່ທາງຝັ່ງລາວ ກໍຈະໄດ້ນຳສະເໜີໃຫ້ພີ່ນ້ອງທາງຝັ່ງໄທໄດ້ຮັບໄດ້ຮູ້ນຳກັນໃນອະນາຄົດນັ້ນເອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.